ບໍ່ໄດ້ມີຕີກັນລະຫວາ ມີແຕ່ບອກຮ້າຍກັນຊື່ລະຫວາ. ບໍ່ໄດ້ຕີ. ລູກກະຂີ້ເບົາເອົາງ່າຍແດ່ ລູກກະບັດນີ້. ເອົາ ເຊົ້ານີ້ລຸກມາເລີຍເນາະ ຊ່ວຍ ເຂົ້າ 7 ໂມງ ມັນຈະເຂົ້າ 7 ໂມງແລ້ວໄປແມ່ ລຸກໄປນາກ່ອນໄປວ່າ ໂອ້ ວ່ານີ້ກ່ອນວ່າ ລຸກມາແລ້ວບັດລົງໄປຖ່າຍເບົາຫ້ອງນ້ຳແລ້ວ ບັດຂຶ້ນມາບັດເຂົ້ານອນນີ້ກ່ອນວ່າ ອາກາດມັນໜາວ ແລ້ວເນາະ. ບໍ່ທັນໄດ້ຮອດສາມມື້ສີ່ມື້ ອາທິດໜຶ່ງເລີຍພີ່ນ້ອງເອີຍ. ສັນຍາກັບ FC ກັບຜູ້ໃຫຍ່ເພິ່ນແລ້ວວ່າຈະບໍ່ຮ້າຍກັນ ນ້ອງມະນາວກະຈະບໍ່ໄປຫຼິ້ນໃສ ແລະ ຈະຟັງຄວາມ ແລະ ຈະບໍ່ໃຫ້ມັນເກີດຂຶ້ນອີກແລ້ວເນາະ. ແຕ່ມື້ນີ້ພີ່ນ້ອງກະເຫັນຄລິບອີກແລ້ວວ່າ ເພິ່ນຜິດກັນອີກແລ້ວເນາະ. ແມ່ນ້ອງມະນາວເພິ່ນກະສັນຍາກັບ FC ລາວກະບໍ່ຕີບໍ່ຮ້າຍ ແຕ່ລາວກະອົດບໍ່ໄດ້ໃນຄຳເວົ້າຂອງລູກ. ແມ່ໃຊ້ຕັກນ້ຳກິນ ລູກວ່າຢາກຊິແຕກກະໄປຈັກກິນເອງ ເນຍ ມັນທຳໃຫ້ແບບວ່າແມ່ເນຍເໝືອນຕົກນະລົກທັງເປັນ ພີ່ນ້ອງເອີຍເນາະ. ຄຳວ່າຢ່າງທີ່ໂບລານວ່າ ພໍ່ກັບແມ່ເນຍຈະຂຶ້ນນະລົກຫຼືລົງສະຫວັນເນຍ ຢູ່ທີ່ລູກ. ລ້ຽງລູກໃຫຍ່ມາແລ້ວເນາະ ລູກກະຕັນຍູຫຼືອະກະຕັນຍູ ຖ້າວ່າລູກໃຫຍ່ຂຶ້ນມາມີຄອບມີຄົວ ຫາເງິນຫາຄຳປ້ອນມື ລ້ຽງດູແລພໍ່ແມ່ ບໍ່ໃຫ້ພໍ່ແມ່ທຸກໃຈນຳ ແລະ ຊ່ວຍເຫຼືອຕົວເອງໄດ້ ນັ້ນແຫຼະຄືແມ່ກັບພໍ່ເນຍຂຶ້ນສະຫວັນ. ຖ້າວ່າພໍ່ແມ່ລົງນະລົກເດ້ ພໍ່ແມ່ລົງນະລົກກະຄື ລ້ຽງລູກໃຫຍ່ຂຶ້ນມາແລ້ວ ເປັນລູກຜູ້ຊາຍ ເປັນລູກຜູ້ຍິງເຕັມໂຕ ມີຄອບມີຄົວ ແຕ່ກະຍັງມາຜານພໍ່ຜານແມ່ ໃຊ້ຖ້ອຍຄຳທີ່ໃຫ້ພໍ່ແມ່ຄຽດ ແລະ ທຸກໃຈ ບໍ່ສະບາຍໃຈ. ລ້ຽງລູກໃຫຍ່ຂຶ້ນມາແລ້ວເປັນແບບນີ້ ນີ້ແຫຼະພໍ່ແມ່ຕົກນະລົກ ພີ່ນ້ອງເອີຍເນາະ. ເພາະສະນັ້ນ ເລື່ອງນີ້ ຄຳວ່າພໍ່ແມ່ກັບລູກເນຍ ມັນກະມີເວນມີກຳກັນຢູ່ແລ້ວ ຈັ່ງໄດ້ມາເປັນພໍ່ແມ່ພີ່ລູກກັນເນາະ. ຫຼັກໆປະເດັນນີ້ເນຍ ນ້ອງມະນາວລາວກະເຂົ້າໃຈຢູ່ເນາະວ່າເປັນ ຕູ້ຄຳປັນສຸກ ຄົນສູ້ຊີວິດ ຜ່ານມໍລະສຸມ ທ້ອງທັບລົງໃນໃຈ ເຈີເລື່ອງຮ້າຍ ແທບໄມ່ເຫຼືອເรี่ยวแรง แต่หัวใจยังไม่แพ้ ไม่เคยสิ้นแสง ยังคงแกร่ง เดินหน้าสู้ต่อไป เพราะเราคือคนสู้ชีวิต แม้เจ็บปวด ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິເປັນພີ່ນ້ອງ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ຕູ້ຄຳປັນສຸກ ພີ່ນ້ອງເອີຍເນາະ. ມາເຈີພໍ້ຕູ້ຄຳມື້ນີ້ ພີ່ນ້ອງເອີຍເນາະ ກະເຊັ່ນເກົ່າເຊັ່ນເຄີຍ ທີ່ເຮົາຕິດຕາມກັນໄປ ແລ້ວກະໄດ້ເບິ່ງຄລິບທີ່ວ່າຕູ້ສິດເອົາລົງກ່ອນຈະເກີດເລື່ອງອີກແລ້ວເນາະ. ຄືຄລິບນັ້ນນະ ກະໃຫ້ທັງແມ່ນ້ອງມະນາວກັບນ້ອງມະນາວນີ້ສັນຍາວ່າຈະບໍ່ຜິດກັນຮ້າຍກັນເນາະ. ແລະ ມື້ນີ້ອີກພີ່ນ້ອງເອີຍ ມື້ນີ້ກະເຫັນຄລິບທາງຕູ້ສິດລາວໄດ້ອັບເດດລົງ ກະຮ້າຍກັນ ແຕ່ວ່າບໍ່ໄດ້ລົງມືຕີກັນ ແຕ່ພຽງແຕ່ວ່າມີປາກມີສຽງກັນເນາະ. ມີປາກມີສຽງກັນເນຍ ເປັນເລື່ອງທີ່ແບບວ່າຕາມເຄີຍເນາະ ທີ່ຫຼາຍຄົນເຫັນນັ້ນແຫຼະ ທີ່ຫຼາຍຄົນໄດ້ເຂົ້າໃຈວ່າ ນ້ອງມະນາວເນຍ ແຕ່ກ່ອນລາວກະມັກນອນຢູ່ແລ້ວເນາະ ລາວກະມັກນອນ ລາວບໍ່ຄ່ອຍມີແຮງ ພີ່ນ້ອງເອີຍເນາະ ມີແຕ່ຢາກນອນລາວວ່າ. ແຕ່ປະເດັນຫຼັກໆທີ່ຮ້າຍກັນມື້ນີ້ເນຍ ນ້ອງມະນາວນີ້ກະໄດ້ເວົ້າໃຫ້ແມ່ ຫຼືວ່າວ່າແມ່ເນາະ ແມ່ກະໃຊ້ຕັກນ້ຳໃຫ້ກິນ ຫຼືວ່າລົງໄປຫຍຸ້ມນ້ຳ ໄປຍອກນ້ຳຂຶ້ນມາໄວ້ເທິງຖຽງຄຸໜຶ່ງເນາະ. ນ້ອງມະນາວວ່າຢາກຊິແຕກກະໄປຫຍຸ້ມເອົາເອງວ່າຊັ້ນເນາະ. ໃນກໍລະນີແບບນີ້ເນາະ FC ຫຼາຍຄົນກະວ່າ ນ້ອງມະນາວນະເປັນຄົນປ່ວຍ ເປັນໂລກກ່ຽວກັບປະສາດ ແລະກະກິນຢາປະຈຳເນາະ. ແຕ່ FC ລອງມອງອີກຢ່າງຕົງຂ້າມກັນວ່າ ເວລານ້ອງມະນາວຢູ່ກັບຜົວ ຊິແຕກຕ່າງກັນ ຄືຢູ່ກັບແມ່. ຢູ່ກັບແມ່ເນີ້ຍ ຊິເວົ້າບໍ່ມ່ວນໃຫ້ກັນໄດ໋ເນາະພີ່ນ້ອງ. ໃນກໍລະນີນີ້ ຕູ້ຄຳເນີ້ຍ ໃນນາມເປັນລູກຄືກັນ ຫຼືວ່າໃນນາມເປັນພີ່ຊາຍ ຫຼືທີ່ຮູ້ຈັກນ້ອງມະນາວກັບຄອບຄົວເພິ່ນເນີ້ຍ ສຳລັບເຫດການແບບນີ້ທີ່ແມ່ນ້ອງມະນາວໄດ້ວ່າໃຫ້ຟັງເນີ້ຍ ຕູ້ຄຳກະບໍ່ພ້ອມປານໃດເນາະ. ບໍ່ພ້ອມປານໃດພີ່ນ້ອງ. ບໍ່ພ້ອມແບບໃດ? ເພາະວ່າແມ່ນ້ອງມະນາວລາວກໍໃຊ້ຄວາມຄິດ ກໍຄິດຫຼາຍຄືກັນຢູ່ແລ້ວເນາະ. ກໍມີລູກໃຫຍ່ແລ້ວ ກໍຄິດວ່າລູກອອກມາໄຮ່ມານາ ມາເບິ່ງເຂົ້າເບິ່ງນ້ຳທີ່ງົມໄວ້ເກ່ຍໄວ້ ຢ້ານມັນໄກ່ກິນໄກ່ສະ ງົວຢຽບງົວຫຍັງເນາະ. ແຕ່ມາຮອດນາບັດເຫັນລູກນອນຢູ່ບາດນີ້ເນາະ. ແມ່ກໍ ໂອ້ຍ ພໍແທ້ລະວ່າເນາະ ເພິ່ນຈົ່ມພີ່ນ້ອງເອີຍ ແມ່ກໍຈົ່ມ. ແມ່ກໍໄປກ່ຽວເຂົ້າ ໄປເກາະເຂົ້າທີ່ເຫຼືອຫັ້ນແຫຼະເນາະ ມາແລ້ວກໍຫິວນ້ຳ ກໍເລີຍບອກນ້ອງມະນາວຫັ້ນແຫຼະພີ່ນ້ອງເອີຍ. ແຕ່ນ້ອງມະນາວກໍຕອບໄປດ້ວຍຄຳແບບວ່າບໍ່ສຸພາບ ທຳໃຫ້ແມ່ຢາກຮ້າຍເນາະພີ່ນ້ອງເນາະ. ບາງຄັ້ງບາງເທື່ອນ້ອງມະນາວເພິ່ນກໍຢາກດື້ເນາະ ຢາກດື້ຢາກແມ່ ເພາະວ່າຕາມທີ່ເຮົາຕິດຕາມແຫຼະ ຕາມທີ່ເຮົາເບິ່ງແຫຼະ ນ້ອງມະນາວນີ້ມີປົມດ້ອຍກັບແມ່ຕັ້ງແຕ່ເດັກນ້ອຍພຸ້ນແຫຼະ ຄືແມ່ລາວເວົ້າໃຫ້ຟັງຫັ້ນແຫຼະເນາະ ແມ່ລາວກໍວ່າຕີຕະຫຼອດ. ແລະ FC ຄົນໜຶ່ງທີ່ຄອມເມັນມາວ່າ ທີ່ແມ່ນ້ອງມະນາວຕີມະນາວນີ້ ເປັນເພາະວ່າບໍ່ມັກພໍ່ນ້ອງມະນາວບໍ່? ພໍ່ນ້ອງມະນາວເຄີຍສ້າງວີລະກຳອີ່ຫຍັງໄວ້ໃຫ້ບໍ່? ຊຶ່ງຕີນ້ອງມະນາວແຕ່ນ້ອຍ ຈົນນ້ອງເພິ່ນມີປົມດ້ອຍຈົນເຖິງປັດຈຸບັນນີ້ ໃຫຍ່ເປັນສາວແລ້ວກໍຍັງບໍ່ຖືກກັນກັບແມ່ ເວົ້າກັນກໍມີແຕ່ຖ້ອຍຄຳແຮງໆເນາະ. ມັນເລີຍກາຍເປັນປົມດ້ອຍຂອງນ້ອງມະນາວພີ່ນ້ອງ. ອັນນີ້ຕູ້ຄຳກໍເຂົ້າໃຈເນາະ ແຕ່ຄຳວ່າແມ່ໃຊ້ນີ້ ບາງຄັ້ງລູກເຮົາກໍຕ້ອງເຮັດເນາະພີ່ນ້ອງ ຕ້ອງເຮັດ ພໍ່ແມ່ໃຊ້ນີ້ ເຮັດແລ້ວກໍໄດ້ບຸນ ຢ່າງທີ່ເພິ່ນວ່າ ນະລົກ ຫຍັງ ສະຫວັນຢູ່ໃນອົກ ນະລົກຢູ່ທີ່ໃຈເນາະ. ຄຳວ່າພໍ່ແມ່ມີບຸນ ຫຼືວ່າພໍ່ແມ່ນີ້ຂຶ້ນສະຫວັນຫຼືຕົກນະລົກນີ້ເນາະ ບໍ່ແມ່ນອີ່ຫຍັງໃດ໋ພີ່ນ້ອງເອີຍເນາະ ຄືລູກ ຄືລູກ. ສະຫວັນນະລົກແນວໃດເນາະ ລ້ຽງລູກໃຫຍ່ມາ ລູກເອົາຕົວລອດໄດ້ ເພິ່ງພາອາໄສ ແລະ ບໍ່ຜ່ານພໍ່ຜ່ານແມ່ ນັ້ນຄືພໍ່ແມ່ຂຶ້ນສະຫວັນ. ຖ້າພໍ່ແມ່ລົງນະລົກເກີດມາ ລູກໃຫຍ່ແລ້ວເພິ່ງພາຕົວເອງບໍ່ໄດ້ ຖ້ອຍຄຳແຮງໆໃຫ້ກັບພໍ່ແມ່ ຜ່ານພໍ່ແມ່ ນັ້ນຄືພໍ່ແມ່ຕົກນະລົກ. ນີ້ແຫຼະພີ່ນ້ອງເອີຍເນາະ ເລື່ອງຈິງແນ່ນອນແບບນີ້ນະ. ເອົ້າ ພີ່ນ້ອງ ຕູ້ຄຳຍົກຕົວຢ່າງຂຶ້ນມາຊື່ໆເນາະ ແຕ່ມັນກະຍົກຕົວຢ່າງແບບຄວາມຈິງ ເລື່ອງຈິງເລີຍ. ຍົກຕົວຢ່າງຂຶ້ນມານີ້ ແຕ່ມັນກະມີຈິງໃນສັງຄົມໃນຊຸມື້ນີ້ ກະເຫັນກັນເນາະ ໃນສັງຄົມນີ້ກໍໄດ້. ເອົາ ດຽວຕູ້ຄຳຈະພາໄປເບິ່ງໄປຊົມຄລິບເນາະ ວ່າເປັນຈັ່ງໃດເລື່ອງລາວ ພີ່ນ້ອງເອີຍເນາະ. ກ່ອນໄປກໍຂໍຂອບຄຸນຂອບຄຸນ FC ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ ກົດຕິດຕາມ ແລະ ກົດ Subscribe ໃຫ້ຕູ້ຄຳ ພີ່ນ້ອງເອີຍເນາະ. ໄປເບິ່ງໄປຊົມຄລິບນຳກັນເລີຍ. ນ້ຳແມ່ກິນໄດ້ຫວາ ຢາກຂີ້ແຕກກໍລົງຫຍຸ້ມບໍ່ໄດ້. ເອົ້າ ກໍມ່ວນນະຫວາ. ຊັ້ນແລ້ວຈັ່ງຜິດກັນນະ ອັນລາວໃຫ້ຫຍຸ້ມກໍຫຍຸ້ມໃຫ້ລາວແດ່. ຫຍຸ້ມຢູ່ ບັດຫຍຸ້ມນະ ເດີ. ຢ່າຫຍຸ້ມໄປ ຄັນບໍ່ໄປກ່ຽວ ກູຊິເຂົ້າກ່ຽວ ກູຊິຫາຍນ້ຳໄປ ແມ່ກິນເຂົ້າຢູ່ ຢາກຂີ້ແຕກກໍຫຍຸ້ມບໍ່ໄດ້. ມັນລະຢູ່ນຳກັນບໍ່ໄດ້ ຜິດກັນແທ້ອັນນີ້. ມື້ນີ້ກໍໄປເຂົ້າກ່ຽວເຂົ້າ ແມ່ກ່ຽວໄດ້ສອງສອກ ໄປແລ້ວເພິ່ນວ່າແມ່ຊິກິນນຳ ເພິ່ນວ່າ ເວົ້າສຳບາຍນີ້ກໍສຳບາຍແລ້ວເນາະ ແລ້ວວ່າບໍ່ໃຫ້ໝູ່ຮ້າຍ ມັນເປັນຕາຢາກຮ້າຍເດ້ ເພິ່ນເວົ້າ. ພໍຕັກໃຫ້ລາວກິນກໍຕັກໃຫ້ລາວກິນເດີ. ຫຍຸ້ມຢູ່ ວ່າຫຍຸ້ມນະ ມາແຕ່ເຮືອນເຊົ້ານີ້ກໍພາກັນນອນກອງພູນ ເບິ່ງນ້ຳບໍ່ມີນຳກະສັງວ່າຕິວ່າ. ນ້ຳບໍ່ມີຢູ່ໃສ ຢູ່ເທິງບໍ່? ເອີ ນຳກະສັງ ຄືວ່າພາກັນຫຍຸ້ມຂຶ້ນ ຫຍຸ້ມກວ່າວ່າ ຊົ່ວກໍຊົ່ວຕາຍວ່າ ເທື່ອແຂກຄົນມາ ສູບໍ່ອາຍບໍ່ ກະສັງເປົ່າ. ຈະນອນນາບໍ່ຄືນນີ້? ໃຜ? ເຈົ້ານະ. ເອີ ມາກ່ອນແມ່. ມາກ່ອນ. ມາແຕ່ເຊົ້າ ມາກ່ອນ ແມ່ວ່າເພິ່ນໄປນາແລ້ວ ໄປກໍເຂົ້າເດີ ໃຫ້ມັນເບິດວ່າ ກຽມມັນແລ້ວ ເບິດແລ້ວບໍ່ບາດນີ້? ເບິດແລ້ວ. ໂອ້ຍ ມີແຮງນຳເດເນາະ. ນ້ຳລາວຢູ່ໃສ? ນ້ຳຢູ່ໃສ? ໂຍມນ້ຳນະ ນ້ຳກິນນະ ກິນນ້ຳກອກບໍ່? ບໍ່ໄດ້ຕົ້ມບໍ່? ຄືເຮືອນຂ້ອຍນີ້ບໍ່ຢາກອັນນັ້ນ ພີ່ນ້ອງເອີຍເນາະ ແຕ່ກໍປະຕິເສດບໍ່ໄດ້ ຄັນວ່າໝູ່ມາຂໍຄວາມຊ່ວຍເຫຼືອແບບນັ້ນ ເຖິງເຮົາຮູ້ວ່າໝູ່ນີ້ຊັງເຮົາ ກະມັນເຈັບເປັນ ມັນໃຈດຳບໍ່ໄດ້ ຊັ້ນຊະເນາະ. ແຕ່ກໍຄືມື້ເລື່ອງມື້ວານນີ້ກໍເລີຍ ບໍ່ໄດ້ເອົາເງິນນຳຈັກກີບ ໃສ່ນ້ຳມັນໃຫ້ ໄປ ຂ້ອຍພາໄປ ທັງທີ່ຕູ້ສິດກໍຍາກວຽກເດ້ ລູກນ້ອຍ ວຽກເຮືອນ ແຕ່ເຮົາສະຫຼະ ພີ່ນ້ອງເນາະ ເພື່ອອີ່ຕົນນີ້ແຫຼະ ພີ່ນ້ອງ. ປາດຽວຊິໄປຫາມະນາວກັບແມ່ກັບບໍ່ເຕີເດ້ ເພິ່ນເຫັນເພິ່ນມາແລ້ວ ເພິ່ນມາແຕ່ພາກຫ້ວຍພຸ້ນເດ້ ພີ່ນ້ອງ. ກີ້ນີ້ຍັງເຫັນຖຽງວ່າງເປົ່າຢູ່ ເຫັນເພິ່ນຍ່າງມາແຕ່ພາກຫ້ວຍພຸ້ນ. ມື້ນີ້ກໍເອົາແນວຕິດໄມ້ຕິດມືມາຝາກ ເພາະວ່າຝົນເຊົາຕົກແລ້ວ ຫົນທາງມັນກໍແຫ້ງແດ່ ພີ່ນ້ອງ. ບໍ່ໄດ້ມີຫຍັງຫຼາຍດອກ ເອົາມາຝາກກະເນາະ ມີຊື້ຊ່ຳບ້ານໂຄກມີ ຊື້ເປັບສອງເປັບຊີ ແຕ່ບໍ່ໄດ້ຊື້ນ້ຳກ້ອນເດ້ ຢ້ານເຈັບຄໍເນາະ ຊື້ແບບໂຕບໍ່ເຢັນ ວ່າຊັ້ນຊະ. ມື້ນີ້ນີ້ມີວຽກຊິຄຸຍນຳແມ່ນ້ອງມະນາວຢູ່ເດີ ພີ່ນ້ອງເດີ ແຕ່ວ່າເປັນຂ່າວດີເນາະ ເປັນຂ່າວດີ ແຕ່ວ່າຕ້ອງຂຶ້ນກັບແມ່ນ້ອງມະນາວເປັນຄົນຕັດສິນໃຈວ່າຈະຕົກລົງຫຼືບໍ່ນະເນາະ. ແຕ່ວ່າໄວ້ເປັນຄລິບທີສອງເນາະ ຄລິບນີ້ຊິໄປ ເພິ່ນວ່າເປັນຈັ່ງໃດ ເຂົ້ານ້ຳ ສຳປາແມ່ນຫຍັງແລ້ວ ເບິດແລ້ວບໍ່ ແລ້ວຄັກແລ້ວບໍ່ເນາະ ຮອດຂັ້ນໃດແລ້ວ ຫຼືວ່າຈັ່ງໃດເນາະ. ເພິ່ນຢູ່ພີ່ນ້ອງເອີຍເນາະ. ເມື່ອກີ້ນີ້ເຫັນເພິ່ນ ຢ້ານວ່າແລ່ນໄປປ່າບໍ່ທັນ ລົດລົງນີ້ແຫຼະວ່າ ພີ່ນ້ອງເອີຍເນາະ ເປັນກຸ່ມເປັນກຸ່ມມາໄດ້ ຈັ່ງມາເບິ່ງ. ນີ້ ສົ່ງໃຫ້ລູກເພິ່ນຢູ່ພີ້ໃດ໋. ເອົາ ທັກທາຍສະບາຍດີ ທັກທາຍສະບາຍດີເດີ. ຂອບໃຈເດີ ໃຈຫຼາຍ. ມາຫຍັງຫັ້ນນະ? ເຂົ້າເລັມມາໄຮ່ນ້ອຍກົກມ່ວງສອງໄຮ່ ຫຍ້າຫຼາຍໆ ລະ ຕັດໃສ່ກະສອບເລີຍ ຕັດໃສ່ກະສອບມາຢຽບເອົາອະ ມາຢຽບເອົາແຕ່ເມັດມັນເນາະ. ອັນນີ້ເປັນກະສອບເຂົ້າແລ້ວບໍ່ ຫຼືຍັງເປັນອັນນັ້ນຢູ່? ຍັງບໍ່ໄດ້ຕີ ບອກໃຫ້ຕີຍັງບໍ່ຕີ ໜາວ ຢ້ານຝົນຕົກຫ້ຳ ໂອ້ຍ ບໍ່ສັ່ງເດ້ວ່າ. ຍັງເປັນເມັດເຂົ້າຢູ່ ຍັງເປັນອັນນີ້ຢູ່. ໄຮ່ນັ້ນແຫຼະ ໄຮ່ດຽວນັ້ນແຫຼະ. ເພິ່ນບໍ່ມາປັ້ນໃຫ້ບໍ່ຊະ? ຮະ? ມັນນ້ອຍແລ້ວເພິ່ນບໍ່ມາບໍ່ ຫຼືວ່າຈັ່ງໃດ? ຊ່ຳນີ້ນະ ເຂົາບໍ່ມາ ໄດ້ດອກສອງສອບສາມສອບ ນັ້ນແຫຼະ ເຂົ້າຫຍ້າເດ້. ແມ່ນວ່າເຂົາກາຍມາທາງພີ້ ເອີ້ນເຂົາແວ່ໃຫ້ຄາວໜຶ່ງ ເຂົາບໍ່ມາເດ້. ເພິ່ນແຖວນີ້ເຂົາປັ້ນມາແລ້ວ. ຕີເອົາເທົ່ານັ້ນແຫຼະຊະ ຕີເອົານະ ຕີຄ່ອຍຕີໄປແຫຼະ ກັບຕ່ຳແຫຼະ. ເຊົ້າຕອນແລງ ເພື່ອຕອນແລງ 2-3 ໂມງກໍແລ້ວແຫຼະ ຄັນຕີແຕ່ເຊົ້າ ເນາະ. ໂອ້ຍ ຕີມີແຕ່ວ່າຝົນຢາດ ຝົນຢາດ. ບໍ່ ຝົນນະເບິດແລ້ວ ເບິ່ງຂ່າວເບິດແລ້ວ ບໍ່ມີແລ້ວ. ສະຫຼຸບເນາະ ໃຫ້ ຢາດລົງເບິດສອງໜ້ອຍດຽວ ມັນເບິດແລ້ວ ມັນເບິດຄັກເບິດແນ່ແລ້ວ ບາດນີ້ນະ. ມານີ້ໄປກ່ຽວກໍໄດ້ສາມສອບນີ້ລະ ບັດມາຢຽບໄດ້ຄູ່ປາຍ. ບໍ່ມີວ່າໃຄກວດຖິ້ມໄປລະ ຈັກຂ້ອຍຢຽບນີ້ປ່ຽນເກືອ ພໍໄດ້ບາຍເຂົ້າຍາມແລ້ງເພິ່ນວ່າ. ບັດເຂົ້າມາອັນແລກເນາະ. ໃຄກວດຖິ້ມໄປຈັກ ບໍ່ຖິ້ມດອກວ່າ ເປັນເລັບເມົາມື້ ສອງມື້. ມີຂ່າວດີມາບອກ ຂ່າວດີບອກແມ່ນ້ອງມະນາວກ່ອນເນາະ ພີ່ນ້ອງເນາະ. ເປັນຂ່າວດີຂອງແມ່ ບໍ່ກ່ຽວກັບລູກ ອັນນີ້ຄົນລະສ່ວນກັນ ຄົນລະສ່ວນ. ຍາມຮ້າຍກໍຮ້າຍ ຍາມດີກໍດີ ຄົນລະສ່ວນກັນ. ວ່ານີ້ກໍແມ່ກ່ຽວເຂົ້າຜູ້ດຽວເນາະ ນອນຢູ່ ໄປ ລົງໄປໂຍມນ້ຳແມ່ກິນໄດ້ຫວາ ຢາກຂີ້ແຕກກໍລົງໂຍມບໍ່ໄດ້. ເອົ້າ ບໍ່ມ່ວນນະຫວາ ຊັ້ນແລ້ວຈັ່ງຜິດກັນນະ. ອັນລາວໃຫ້ໂຍມກໍໂຍມໃຫ້ລາວແດ່. ໂຍມຢູ່ ບັດໂຍມນະ ເດີ ຢ່າໂຍມໄປ ຄັນບໍ່ໄປກ່ຽວ ກູຊິເຂົ້າກ່ຽວ ກູຊິຮ້າຍນ້ຳໄປ ແມ່ກິນເຂົ້າຢູ່ ຢາກຂີ້ແຕກກໍໂຍມໄປໄດ້. ມັນລະຢູ່ນຳກັນບໍ່ໄດ້ເດ້ ຜິດກັນແທ້ອັນນີ້. ມື້ນີ້ກໍໄປເຂົ້າກ່ຽວເຂົ້າ ແມ່ກ່ຽວໄດ້ສອງສອບ ໄປແລ້ວເພິ່ນວ່າແມ່ຊິກິນນຳ ເພິ່ນວ່າ ບໍ່ສຳບາຍນີ້ກໍສຳບາຍແລ້ວເນາະ ແລ້ວວ່າບໍ່ໃຫ້ໝູ່ຮ້າຍ ມັນເປັນຕາຢາກຮ້າຍເດ້. ພໍຕັກໃຫ້ລາວກິນກໍຕັກໃຫ້ລາວກິນເດີ. ຫຍຸ້ມຢູ່ວ່າຫຍຸ້ມນະ ມາແຕ່ເຮືອນເຊົ້ານີ້ກໍພາກັນນອນກອງພູນ ເບິ່ງນ້ຳບໍ່ມີນຳກະສັງວ່າຕິວ່າ. ນ້ຳບໍ່ມີຢູ່ໃສ ຢູ່ເທິງບໍ່? ເອີ ນຳກະສັງ ຄືວ່າພາກັນຫຍຸ້ມ ຂຶ້ນ ຫຍຸ້ມກວ່າວ່າ ຊົ່ວກໍຊົ່ວຕາຍວ່າ. ເທື່ອແຂກຄົນມາ ສູບໍ່ອາຍບໍ່ ກະສັງເປົ່າ. ຈະນອນນາບໍ່ຄືນນີ້? ໃຜ? ເຈົ້ານະ. ເອີ ມາກ່ອນແມ່. ມາກ່ອນ ມາແຕ່ເຊົ້າ. ມາກ່ອນ ແມ່ວ່າໄປນາແລ້ວໄປກໍເຂົ້າເດີ ໃຫ້ມັນເບິດວ່າ ກຽບມັນແລ້ວ ເບິດແລ້ວບໍ່ບາດນີ້? ເບິດແລ້ວ. ໂອ້ຍ ມີແຮງນຳເດເນາະ. ນ້ຳລາວຢູ່ໃສ? ນ້ຳຢູ່ໃສ? ໂຍມນ້ຳນະ ນ້ຳກິນນະ ກິນນ້ຳກັອກບໍ່? ບໍ່ໄດ້ຕົ້ມບໍ່? ບໍ່ໄດ້ຕົ້ມ. ຄືວ່າຜົວພາຕົ້ມ ຄືບໍ່ຕົ້ມ? ຕົ້ມກໍພາຕົ້ມມື້ດຽວໄດ້ ອັນນັ້ນກໍຄາດນະວະ ຄືມື້ດຽວໜຶ່ງນະ. ໂຍມກິນເລີຍບາດນີ້ ບໍ່ເປັນຫຍັງ. ກິນໄດ້ ມັນກໍບໍ່ໄດ້ຈາງປານໃດນະ ມັນພໍດີກິນຢູ່ນະ. ເອີ ຢ້ານວ່າເປັນໜິ້ວເປັນຫຍັງຫັ້ນດອກ ບໍ່ແມ່ນຫຍັງ ຢ້ານວ່າເປັນພະຍາດ. ເອົາ ບອກຂ່າວດີກ່ອນ ແລ້ວຈັ່ງຄິດກັນຕໍ່. ເອີຍ ພີ່ນ້ອງເອີຍເນາະ ພີ່ນ້ອງເອີຍ ຢາກໂອຍເດ້ບາດນີ້ ຢາກໂອຍເປັນໝໍລຳເດ້. ຂ່າວດີກະແມ່ນ້ຳທິບເພິ່ນຝາກ ເພິ່ນຊື້ສິ້ນໃຫ້ແມ່ ມີສິ້ນໄວ້ຜູກຄໍຕໍ່ແຂນມື້ງານແຫຼະ ເພິ່ນຊື້ໃຫ້ ແຕ່ບໍ່ຮູ້ເບີໃດແຫຼະ ໄປຫຍິບເອງ ເພິ່ນວ່າ. ມີຮ້ານຫຍິບຢູ່ລະຫວາ? ມີ. ຮ້ານສາວຂວັນບໍ່? ຕາ ສະຕາ ຂວັນຕາເນຍ. ບຸນຕາ ບຸນຕາ ບໍ່ແມ່ນບໍ່ ຂວັນຕາ? ຂວັນກໍຕ່າງຫາກ ສາວບຸນຕ່າງຫາກ. ສາວບຸນນະ ຜູ້ໃດວ່າສາວບຸນຕາ? ເອົາ ນ້ອງບໍ່ເກັ່ງເດ້ ເພິ່ນເດ້ ສາວບຸນຕາເຂົາຮ້ອງ. ບັດສາວຂວັນຕາເດ້ຊະ? ອັນນັ້ນກໍເຂົາຮ້ອງສາວຂວັນຕາຄືກັນນັ້ນກະ. ຄົນດຽວກັນບໍ່ ຄືຄົນລະຄົນ? ຄົນລະຄົນ. ນາງງາມຄືກັນບໍ່ ສອງຄົນນີ້? ງາມ. ເອົາ ຫາກບໍ່ທຳມະນາວ ມະນາວໄດ້ຜົວກ່ອນ ຍັງບໍ່ໄດ້ຜົວ. ມີແຕ່ບັດເຮົາໄປນອກແຫຼະ ເຮົາຊິໄປແວ່ເອົາໃຫ້ ແຕ່ເຈົ້າໄປຫຍິບເອງເຈົ້າ. ຊື້ສິ້ນໃຫ້ເນາະ. ຫາກອັນບໍ່ໄດ້ມີຕີກັນນະຫວາ ມີແຕ່ບອກຮ້າຍກັນຊື່ນະຫວາ? ບໍ່ໄດ້ຕີ. ລູກກະຂີ້ເບົາເອົາງ່າຍແດ່ ລູກກະບັດນີ້. ເອົາ ເຊົ້ານີ້ລຸກມາເລີຍເນາະ ຊ່ວຍ ມັນເຂົ້າ 7 ໂມງ ມັນຊິເຂົ້າ 7 ໂມງແລ້ວໄປແວ່ ລຸກໄປນາກ່ອນໄປວ່າ. ໂອ້ ວ່ານີ້ກ່ອນວ່າ ລຸກມາແລ້ວບັດລົງໄປຖ່າຍເບົາຫ້ອງນ້ຳແລ້ວບັດຂຶ້ນມາບັດເຂົ້ານອນນີ້ກ່ອນວ່າ. ອາກາດມັນໜາວບໍ່? ໜາວ. ເອົາ ບັດນີ້ນີ້ເຫຼືອຂັ້ນຕອນສຸດທ້າຍ ພີ່ນ້ອງ ເຫຼືອທໍ່ຕີເຂົ້າໃຫ້ມັນແລ້ວໃສ່ກະສອບ. ເອົາ ນອນ ບາດນີ້ຢາກນອນຈັກໂມງກໍນອນ ຄັນບໍ່ພາກັນຫິວເຂົ້າ. ນອນນີ້ໄດ້ວ່ານີ້ ແມ່ເຂົ້າໄປກ່ຽວເຂົ້າ ແມ່ຕາກເຂົ້າ ແມ່ຕາກ ແມ່ ມາໄກ່ກິນຈົນເບິດເນາະ ທັງໄກ່ທັງເປັດເນາະ. ໂພດເນາະ ບອກກ່ຽວແລ້ວກໍມົກຂະມົມບາດ ຄັນຢາກນອນແທ້ກໍມານອນຢູ່ຫ້ອງກົກແຄນີ້ ໄລ່ໄກ່ກວ່າວ່າ ໂພດເລີຍ. ເປັນໄຂ້ເປັນໜາວນະ ພາກັນເຊົາເບິດແລ້ວ ແຕ່ວ່າ ເຊົາຢູ່ແລ້ວ ຈະໄອນິດໜ້ອຍແຫຼະ ມັນບໍ່ຫຼາຍປານໃດເນາະ. ຄັນມາປັ່ນຈັ່ງນີ້ ເບິ່ງຄືກອງຫຼາຍຢູ່ເນາະ. ໂອ້ ມັນຄັນວ່າເຂົາເປັນໝາ ໂອເຄພີ່ນ້ອງ ຕັດພາບມາ ເປັນຈັ່ງໃດເນາະ ຫຼັງຈາກທີ່ໄດ້ຊົມຄລິບນ້ອງມະນາວແລ້ວ ຄິດແບບດຽວກັນ ຄືກັນກັບຕູ້ຄຳບໍ່ ຫຼືວ່າຄິດຄົນລະຢ່າງເນາະ? ສຳລັບເລື່ອງນີ້ໃຜຜິດໃຜຖືກເນາະ? ແມ່ນະ ເພິ່ນນະ ຄຳວ່າແມ່ນີ້ກັບລູກນີ້ ເຮັດຫຍັງໄປນີ້ ລູກນີ້ຍ່ອມຜິດສະເໝີເດ້ພີ່ນ້ອງເອີຍເນາະ. ແຕ່ວ່າແມ່ເວົ້າໃຫ້ເຮົານີ້ ເຮົາແຮ່ງຄິດຫຼາຍ. ເພາະສະນັ້ນ ຄຳວ່າພໍ່ແມ່ນີ້ ຄືພະໃນບ້ານທີ່ສູງສຸດ ທີ່ເຮົາເຄົາລົບຮັກນັບຖືເນາະ ເຮົາກໍຈະຈະເລີນຮຸ່ງເຮືອງພີ່ນ້ອງເອີຍເນາະ. ແຕ່ວ່ານ້ອງມະນາວເຮົາກໍເຂົ້າໃຈວ່າເພິ່ນກໍປ່ວຍເປັນໂລກປະຈຳຕົວຢູ່ແລ້ວ ກິນຢາຕະຫຼອດຊີວິດເນາະ. ແຕ່ບາງຄັ້ງນະ ນ້ອງມະນາວກັບແມ່ນີ້ ມັນມີປົມດ້ອຍກັນແຕ່ມາແຕ່ດົນແລ້ວ ເຖິງໄດ້ເປັນແບບນີ້ພີ່ນ້ອງເອີຍເນາະ. ເອົາ ກະປະມານນີ້ເນາະ ທຸກຄົນກະຄືຊິໄດ້ເຂົ້າໃຈ ຕູ້ຄຳກໍຄືຊິໄດ້ຂໍຕົວຈົບຄລິບອຳລາພາຈາກພໍ່ແມ່ພີ່ນ້ອງໄປເນາະ. ຂໍຂອບຄຸນຂອບຄຸນ FC ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້. ສຳລັບຄລິບນີ້ ຕູ້ຄຳກໍຄືຊິໄດ້ຂໍຕົວກ່າວຄຳວ່າສະບາຍດີ ແລະ ສະຫວັດດີຄັບ.